ສະບາຍດີເນາະ ສະບາຍດີທຸກຄົນ. ຫຼັງຈາກໄລຟ໌ສົດປຸບ ບໍ່ຮູ້ເປັນຫຍັງ ໄລຟ໌ສົດມື້ໃດເວົ້າໄວໆ ມື້ໃດຈະມັກລືມ ກິນດີທັອກໃຫ້ທຸກຄົນເບິ່ງເລີຍເນາະ. ນີ້ຄືຊອງເປົ່າເນາະ ຊອງເປົ່າ ກິນຈິງ ບໍ່ມີຈົກຕາແນ່ນອນ. ໃຜທີ່ມີບັນຫາກ່ຽວກັບລະບົບຂັບຖ່າຍເນາະ ເປັນຄົນຖ່າຍຍາກ ມັກອືດທ້ອງ ມັກແໜ້ນທ້ອງເນາະ ແລ້ວກະມີພຸງເນາະ ມີພຸງ ຖ່າຍຍາກ ນັ່ງຫ້ອງນ້ຳດົນໆ ບາງຄັ້ງນະ ເວລາທີ່ເຮົາເຂົ້າຫ້ອງນ້ຳ ເວລາເຮົາຖ່າຍນະ ຈະມີເລືອດແກມອອກມານຳ. ແມ່ຄ້າແນະນຳໃຫ້ກິນເປັນໂຕນີ້ເລີຍເນາະ. ແລ້ວກະສຳລັບຄົນທີ່ຢາກລົດນ້ຳໜັກກະສາມາດກິນໄດ້ເດີໂຕນີ້ເດີ. ເພາະຫຍັງຈຶ່ງກິນໄດ້ເນາະ? ເພາະວ່າໂຕນີ້ນະ ມັນຈະລົດຄວາມຢາກອາຫານຂອງເຮົາໄດ້ນຳເນາະ. ພຽງແຕ່ເຮົາກິນມື້ລະໜຶ່ງຫາສອງເມັດກ່ອນນອນເທົ່ານັ້ນເນາະ. ມັນບໍ່ໄດ້ພຽງແຕ່ເຮັດໃຫ້ເຮົາຖ່າຍງ່າຍເດ້ເນາະ, ມັນຍັງປັບສົມດຸນລຳໄສ້ຂອງເຮົາເນາະ ໃຫ້ເຮົາຂັບຖ່າຍເປັນເວລາຫຼາຍຂຶ້ນເນາະ. ນີ້ ດຽວແມ່ຄ້າມາກິນໃຫ້ເບິ່ງເລີຍ.